ແລະ ພ້ອມດຽວກັນນັ້ນ ທາງໂທລະພາບແຫ່ງຊາດລາວ ພ້ອມແລ້ວຈະສືບຕໍ່ບຸກທະລຸພັດທະນາວຽກງານສື່ມວນຊົນຂອງຕົນ ໃຫ້ກ້າວຂຶ້ນສູ່ຄວາມທັນສະໄໝໃນຍຸກດິຈິຕອນ ເພື່ອເປັນກະບອກສຽງທີ່ເຂັ້ມແຂງໃຫ້ພາກລັດ ແລະ ພະຍາຍາມປັບປຸງສື່ຂອງຕົນເອງໃຫ້ກ້າວເຂົ້າສູ່ຍຸກປັນຍາປະດິດ ຫຼື AI ເພື່ອໃຫ້ສື່ມວນຊົນໂທລະພາບແຫ່ງຊາດເຂົ້າຫາປະຊາຊົນໄດ້ຫຼາຍຊ່ອງທາງ. ໃນໂອກາດເຂົ້າຮ່ວມກອງປະຊຸມສຳມະນາເຊື່ອມຊຶມເອກະສານ ເພື່ອກະກຽມໃຫ້ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໄດ້ກ່າວວ່າ ຕົນເອງຮູ້ສຶກພາກພູມໃຈ ແລະ ດີໃຈທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ໃນການພັດທະນາວຽກງານສື່ມວນຊົນ ໂດຍສະເພາະສື່ມວນຊົນຂອງໂທລະພາບແຫ່ງຊາດລາວ ໃຫ້ກ້າວຂຶ້ນສູ່ຄວາມທັນສະໄໝໃນຍຸກດິຈິຕອນ ເພື່ອເປັນກະບອກສຽງທີ່ເຂັ້ມແຂງໃຫ້ພັກ ແລະ ລັດ. ສື່ມວນຊົນໂທລະພາບແຫ່ງຊາດ ເປັນສື່ກາງໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ໃນໄລຍະທີ່ຜ່ານມາ, ສື່ມວນຊົນໂທລະພາບແຫ່ງຊາດໄດ້ໂຄສະນາ ໂດຍໄດ້ນຳເອົາແນວທາງນະໂຍບາຍຂອງພັກ ແລະ ລັດ ລົງໄປສູ່ປະຊາຊົນ ໄດ້ຮັບຮູ້ຕໍ່ແຜນພັດທະນາເສດຖະກິດສັງຄົມ, ວັດທະນະທຳ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດດ້ວຍຫຼາຍຊ່ອງທາງ. ການສະຫຼຸບຕີລາຄາວຽກງານສື່ມວນຊົນຕະຫຼອດໄລຍະທີ່ຜ່ານມາ ເຮັດແນວໃດວ່າຈະໄດ້ກຳນົດທິດທາງໃນຕໍ່ໜ້າວ່າ ວຽກງານສື່ມວນຊົນຂອງພວກເຮົາຈະມີການຍົກລະດັບໃນການພັດທະນາ ເຮັດແນວໃດຈະບຸກທະລຸ ຫຼື ສ້າງໄປສູ່ຄຸນນະພາບໃໝ່ຢ່າງແຂງແຮງ ເລິກເຊິ່ງຮອບດ້ານໃນເງື່ອນໄຂໃໝ່ ໄລຍະໃໝ່ນີ້. ສະນັ້ນ ໃນໂອກາດນີ້ ໃນຖານະທີ່ເປັນສື່ມວນຊົນ, ຖັນແຖວພະນັກງານສື່ມວນຊົນ ເປັນກະບອກສຽງຂອງພັກຂອງລັດນີ້ ພວກເຮົາກະມີຄວາມປີຕິຍິນດີ ແລະກະກຽມພ້ອມຕັດສິນໃຈ ມີຄວາມເປັນເອກະພາບສູງຕໍ່ເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ ແລະ ພ້ອມດຽວກັນນັ້ນ ສຳລັບໂທລະພາບແຫ່ງຊາດຂອງພວກເຮົາກໍພ້ອມແລ້ວທີ່ຈະຕັດສິນໃຈສູ້ຊົນບຸກບືນ ເຮັດຫຼ້ອນໜ້າທີ່ການເມືອງທີ່ພັກລັດໄດ້ມອບໝາຍໃຫ້ ເຮັດແນວໃດວຽກງານຂອງສື່ມວນຊົນ ກໍຄືວຽກງານໂທລະພາບຈະໄດ້ຮັບການຍົກສູງໄປສູ່ຄຸນນະພາບໃໝ່ ທີ່ມີການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານໃນອະນາຄົດ ປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືບູລະນະລະບອບປະຊາທິປະໄຕປະຊາຊົນຂອງພວກເຮົາໃຫ້ສູ່ຈຸດໝາຍຂອງພວກເຮົາ. ເພື່ອໃຫ້ສື່ມວນຊົນຂະແໜງໂທລະພາບແຫ່ງຊາດກ້າວຕາມມະຕິຂອງກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ໃນການກ້າວເຂົ້າສູ່ຍຸກສະໄໝໃໝ່. ໃນຕໍ່ໜ້າ, ໂທລະພາບແຫ່ງຊາດຈະສືບຕໍ່ປັບປຸງຫຼາຍດ້ານ, ໂດຍສະເພາະແມ່ນການພັດທະນາບຸກຄະລາກອນໃຫ້ມີຄວາມຮູ້ຄວາມສາມາດທາງດ້ານເຕັກໂນໂລຊີ, ໂດຍສະເພາະແມ່ນການນຳໃຊ້ປັນຍາປະດິດ ຫຼື AI ເຂົ້າໃນການຜະລິດສື່ ເພື່ອຍົກລະດັບສື່ໂທລະພາບໃຫ້ມີຄວາມທັນສະໄໝຂຶ້ນກວ່າເກົ່າ ແລະ ຂະຫຍາຍຊ່ອງທາງໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ. ສຳລັບມື້ນີ້ຖືວ່າເປັນມື້ທຳອິດຂອງກອງປະຊຸມທີ່ເປີດຢ່າງເປັນທາງການ. ສຳລັບມື້ນີ້ກໍໄດ້ມີເອກະສານສຳຄັນຫຼາຍຢ່າງທີ່ໄດ້ຮ່ວມປຶກສາຫາລື, ໂດຍສະເພາະແມ່ນການສະຫຼຸບການຈັດຕັ້ງເຄື່ອນໄຫວຕະຫຼອດໄລຍະທີ່ຜ່ານມາຂອງວຽກງານສື່ມວນຊົນ ແລະ ພ້ອມກັນນັ້ນກໍຈະໄດ້ກຳນົດທິດທາງໜ້າທີ່ໃນການເຄື່ອນໄຫວໃນຕໍ່ໜ້າ ແລະ ເອກະສານທີ່ສຳຄັນອື່ນໆ ໂດຍສະເພາະແມ່ນຮ່າງມະຕິວ່າດ້ວຍວຽກງານສື່ມວນຊົນໃນໄລຍະໃໝ່ຂອງພວກເຮົາ ຈະໄດ້ກຳນົດອອກໃນຕໍ່ໜ້ານີ້. ເຮົາໄດ້ຍຸກເງື່ອນໄຂໃໝ່, ຍຸກແຫ່ງເຕັກໂນໂລຊີວິທະຍາສາດ, ໂດຍສະເພາະແມ່ນ AI ຫຼືວ່າຍຸກດິຈິຕອນນີ້. ເວົ້າໂດຍລວມແລ້ວ, ສື່ມວນຊົນຂອງພວກເຮົາກໍຈະໄດ້ມີການປະຍຸກໝູນໃຊ້ບັນດາວິທະຍາສາດເຫຼົ່ານີ້ເຂົ້າໃນວຽກງານຂອງຕົນຢ່າງແຂງແຮງເລິກເຊິ່ງ, ໂດຍສະເພາະແມ່ນວຽກງານໂທລະພາບແຫ່ງຊາດຂອງພວກເຮົາກໍຈະໄດ້ເອົາໃຈໃສ່ຍົກລະດັບ ເຮັດແນວໃດໃຫ້ສື່ອອນລາຍ ຫຼືວ່າສື່ໃນຍຸກເງື່ອນໄຂໃໝ່ນີ້ ໃຫ້ສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງຍຸກໃໝ່ ຂອງເງື່ອນໄຂໃໝ່ເນາະ. ສຳລັບໂທລະພາບແຫ່ງຊາດ ພ້ອມແລ້ວທີ່ຈະຫັນ ແລະ ປະຕິບັດຕາມມະຕິກອງປະຊຸມ, ໂດຍສະເພາະການພັດທະນາສື່ສັງຄົມອອນລາຍ ໂຊຊຽວມີເດຍ, ເພີ່ມທະວີການນຳໃຊ້ແພລດຟອມຕ່າງໆ ໃຫ້ມີຄວາມຫຼາກຫຼາຍ ເພື່ອໃຫ້ປະຊາຊົນເຂົ້າເຖິງຂໍ້ມູນຂ່າວສານໄດ້ສະດວກສະບາຍຍິ່ງຂຶ້ນ, ພ້ອມທັງຈະສ້າງຄວາມທັນສະໄໝ ແລະ ຮັບປະກັນໃຫ້ການເຜີຍແຜ່ຂໍ້ມູນຂ່າວສານດຳເນີນໄປຕາມທິດທີ່ຖືກຕ້ອງຊັດເຈນ ແລະ ຖືກຕ້ອງຕາມກົດໝາຍຂອງ ສປປ ລາວ.